ພົບກັບພວກເຮົາສອງຄົນເນາະ ວິກເດີວາວເດີ. ນິໂກ້ ເມກອັບ. ມື້ນີ້ເຮົາມາເຮັດຫຍັງ ນິໂກ້? ມື້ນີ້ຈະມາຣີວິວຂົນຕາຖືກແລະກະດີ ຂອງຜະລິດຕະພັນຂອງຄົນລາວເນາະ. ປຸ້ງປີ້ງນັ້ນເອງເນາະ. ແມ່ນ ຫາຊື້ໄດ້ທົ່ວໄປ. ມັນກໍຈະມີຫຼາຍເບີເນາະ ເໝາະກັບຫຼາຍລຸກ ມັນຈະມີແບບສຳລັບແບບພວກແຕ່ງໜ້າເບົາໆ ລຸກຫວານ ຫຼືວ່າແບບປຸ້ງໆ ຂົນຕາແບບບາບີ ແບບພວກແຕ່ງໜ້າຈັດໆອອກງານກໍມີແມ່ນບໍ່? ມີຫຼາຍສະໄຕໃຫ້ເລືອກເລີຍ. ເພາະວ່າທີ່ມາຣີວິວນີ້ບໍ່ແມ່ນຫຍັງໃດ ເຫັນຄົນນິຍົມຊ່າງແຕ່ງໜ້າຫຼາຍໆຄົນຫັ້ນນະ ມັກແບບວ່າຈະແມ່ນຂົນຕາປອມປຸ້ງປີ້ງ ຂົນຕາປອມປຸ້ງປີ້ງ ກໍຢາກຮູ້ວ່າຕິດແລ້ວມັນຊິດີແທ້ບໍ່ ກໍເລີຍແບບມາເຮັດຄລິບໃຫ້ເບິ່ງ ວິທີຕິດ ແລ້ວກໍໃຫ້ເບິ່ງວ່າມັນຊິເປັນແນວໃດເນາະ. ແຕ່ວ່າຖາມວ່າຄືບໍ່ເຄີຍຕິດເທື່ອເນາະ ປຸ້ງປີ້ງ ເພາະວ່າສ່ວນຫຼາຍຈະໃຊ້ຍີ່ຫໍ້ອື່ນ ທີ່ອາດຈະມາຈາກຝັ່ງເພື່ອນບ້ານ ຫຼືໝູ່ເພື່ອນບ້ານເຮົານີ້ ຝັ່ງໄທຫຍັງຫັ້ນນະ ແຕ່ໂຕນີ້ບໍ່ເຄີຍເນາະ ແຕ່ມື້ນີ້ຕຸກຈະມາ ຕິດໃຫ້ເບິ່ງ ແລ້ວກໍຈະມາແຕ່ງໃຫ້ເບິ່ງ. ມັກແຕ່ງໜ້າ ຫຼືວ່າຄູ່ບາບີບຳລຸງຕາ ໄດ້ເຫັນບໍ່? ແຕ່ງໜ້າ ແຕ່ງ ແຕ່ວ່ານະ ແມ່ນ ຈະມາຮອດຂັ້ນຕອນການຕິດຂົນຕາ ຕິດປີກໃຫ້ກັບຕາເພື່ອທີ່ຈະບິນໄດ້. ຈ໊ະເອ ຫຼັງຈາກທີ່ຕິດຂົນຕາແລ້ວ ໂຕເປັນຈັ່ງໃດ? ໜັກ ບໍ່ແມ່ນ. ໂອ້ໂຫ ກໍຮູ້ສຶກວ່າອະລັງການຂຶ້ນເນາະ ອະລັງການມາກ ສາມາດໄປງານອີເວັນ ຫຼືວ່າງານດອງງານແຕ່ງ ອອກງານໄດ້ສະບາຍເລີຍ ແຕ່ວ່າຂົນຕາແບບປຸ້ງໄປຮອດດອນນົກຂຸ້ມເລີຍເນາະ. ສະບາຍຕາບໍ່? ສະບາຍ ແຕ່ວ່າຖ້າຕິດຖືກວິທີ ຖ້າມັນບໍ່ປັກຫົວຕາ ມັນຈະສະບາຍຕາເອງເນາະ. ເບີນີ້ຈະເປັນເບີທີ່ວ່າສຳລັບແຕ່ງລຸກຈັ່ງຊີ້ນີ້ແຫຼະ ຄ້າຍໆປະມານນີ້ ສາຍຄໍ ເຂັ້ມໆໜ້ອຍໜຶ່ງ ເພາະວ່າມັນຈະແບບອອກແນວບາບີນະ. ເອົາຍາວໆ ບໍ່ແມ່ນບາບີຕິ ອອກແນວຕຸກກີ້ ບໍ່ແມ່ນ ໝູອີ່ຫຍັງບໍ່ແຫຼະ ເອົາແປກ ຂະໜາດ ຫາເພື່ອນຄຽດ ຄຽດເລີຍ ຕອນນີ້ຄຽດເລີຍ ກໍເປັນໃນໜ້າຕາທີ່ເຫັນເລີຍ. ແມ່ນ ສຳລັບຂົນຕາປອມປຸ້ງປີ້ງ ໂອ້ ສຳລັບຂົນຕາປອມປຸ້ງປີ້ງ ສາມາດແບບຕິດຕໍ່ຫາເພິ່ນຫຼືຫຍັງກໍແມ່ນ ຄືຊິແມ່ນນີ້ແຫຼະ ຂົນຕາປອມປຸ້ງປີ້ງນີ້ແຫຼະ ພິມເຂົ້າໄປໂລດ. ມັນອາດຈະມີເພຈ ມີ ມັນອາດຈະມີແບບເພຈຂົນຕາປອມປຸ້ງປີ້ງ. ສຳລັບມື້ນີ້ພວກເຮົາກໍຈະມາຣີວິວພຽງເທົ່ານີ້ເນາະ. ແມ່ນແລ້ວ ດຽວມື້ໜ້າເຮົາມາຕິດຕາມເບິ່ງວ່າເຮົາຈະມີຫຍັງມາຣີວິວແດ່ ເຮົາໃຊ້ບໍ່ ອາດຈະເປັນຄຣີມນູ່ນນີ້ນັ້ນ ຫຼືວ່າອີ່ຫຍັງທີ່ກ່ຽວກັບຄວາມສວຍຄວາມງາມຫັ້ນແຫຼະເນາະ. ພວກເຮົາຈະມາເຮັດຄລິບຣີວິວໃຫ້ທ່ານຜູ້ຊົມເບິ່ງ ແລ້ວບໍ່ແມ່ນວ່າເຮົາໄດ້ເງິນ ຫຼືໄດ້ສະປອນຈາກໃຜໃດໆທັງສິ້ນ. ອັນນີ້ເຮົາ ບໍ່ດີກໍບໍ່ຣີວິວ ອັນນີ້ດີແທ້ ອັນນີ້ເຮົາເຮັດເພື່ອຄວາມໃຫ້ຄວາມຮູ້ ແຊປະສົບການ ເປັນແນວທາງໃຫ້ຄົນໄປຊື້. ແລ້ວບາງຄົນນີ້ເຂົາກໍບໍ່ຮູ້ ເພື່ອແນວທາງໃນການທີ່ຈະໃຊ້ນູ່ນນີ້ນັ້ນແດ່ ອັນນີ້ເຮົາກໍມາແນະນຳ. ແຕ່ມື້ນີ້ກໍອາດຈະບໍ່ ເນື່ອງຈາກເປັນເທບທຳອິດຂອງເຮົາ ອາດຈະບໍ່ຄ່ອຍເວົ້າ ອາດຈະບໍ່ຄ່ອຍຄ່ອງປານໃດ. ດຽວເທບໜ້າເຮົາຈະມາຫາຂໍ້ມູນແໜ້ນໆແນ່ນອນ ແລ້ວກໍປັບປຸງໃຫ້ດີກວ່ານີ້ ເພາະຜິດພາດປະການໃດກໍ ຂໍໂທດຂໍອະໄພຫຼາຍໆ ເພາະວ່າຈະເຮັດອອກມາເລື້ອຍໆຢູ່. ອັນນີ້ຈະເປັນເທບແລກ ຄລິບແລກ ຄລິບທີສອງ ຄລິບທີສາມ ຄລິບທີສີ່ ກໍມີເລື້ອຍໆ. ລາຍການນີ້ພວກເຮົາສອງຄົນຂໍກ່າວຄຳວ່າ ສະບາຍດີ ສະບາຍດີ.